ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີຍາມແລງໆ ເປັນຫວັດເປັນໄອທຸກຄົນເອີຍ ບໍ່ສະບາຍ. ມື້ນີ້ມາເຮັດກິນແລງ ແຕ່ກີ້ນີ້ກໍລົງໂຊນທຸກຄົນເອີຍ ລົງໂຊນໄປຫາໜໍ່ຂ່າ ນີ້ທຸກຄົນ ໜໍ່ຂອງຂ່າຫັ້ນນະ ໂຮມັນກໍຈະເປັນ ເອົາມາໂລະ ເອົາມາຕົ້ມ ຕົ້ມຈ້ຳແຈ່ວປາແດກ. ລົງໂຊນແລ້ວກໍຈັກຈະເອົາອັນເຫຼືອຢາ ອັນເຫຼືອຢາ. ເອົາຂຶ້ນມາໄວ້ກິນ. ນີ້ມາໃບໜໍ່ຂ່າ. ລົດຊາດໜໍ່ຂ່ານີ້ມັນຈະອອກແບບຫອມໆ ຫວານໆ ແລ້ວກໍຫື່ນໆ ຂຶ້ນກັບຜູ້ມັກທຸກຄົນເອີຍ ຂອງກິນນະ. ສ່ວນຊາວໄທນະ ມັກໜໍ່ຂ່ານີ້ ແບບເອົາໄປອ່ອມກໍແຊບ ຫຼືວ່າເອົາໄປອັນນະ ຊຸບແບບໃສ່ຜັກໂລບິດຫັ້ນນະ ຜັກຫຼາຍໆຢ່າງກໍແຊບ. ແມ່ ເຂົາກໍໄຜໄດ້ແລ້ວ ລືມເອົາໄຜແລ້ວ ເອົາ ໄມ່ນະ ໄອ້ ໄມ່ເປັນໄລດອກ ລອງນະ. ຕັດຫວາຍສາມໂດນທຸກຄົນ. ອັນນີ້ກ້າວລູກ ເອົາໄປເຜົາ ເພິ່ນລູກຊາຍເຜົາຫວາຍ. ສະບາຍດີ. ເອີ ລູກແບບນັ້ນແຫຼະລູກ ປະ ເຜົາປະເລີຍ ເອີ ທາງນັ້ນແຫຼະ. ຫວາຍເຮົາກໍຢ່າເຜົາເອົາທຸກຄົນ ມັນຈະຫອມແຊບ. ຖ້າເຮົາເຜົານີ້ກິ່ນມັນຈະຫອມກວ່າເຮົາຕົ້ມ ຫຼືວ່າເຮົາໜຶ້ງ. ແຕ່ວ່າຄັນວ່າເຮົາເຜົານີ້ ຫຼືວ່າເຮົາມີເວລາກໍເຮົາກໍໜຶ້ງກໍໄດ້ທຸກຄົນ ແຊບຄືກັນ. ແຕ່ວ່າເຜົາລົດຊາດມັນຈະຫອມກວ່າ. ສາວໄທກໍເວົ້າມີເອົາປາເຫຼືອເປັນຫວັດທຸກຄົນເອີຍ. ດອກກະຈຽວກໍມັນອອກຊົງຫຼັງນີ້ຫຼາຍທຸກຄົນເອີຍ. ອັນນີ້ມັນກົກມັນປົ່ງເລີຍ ມັນອອກມີຫຼາຍ ເບິດແລ້ວ. ຕອນຊົງຫຼັງມັນອອກຫຼາຍທຸກຄົນເອີຍ. ດອກກະຈຽວບານ ແລ້ວກໍກົກກະຈຽວທຸກຄົນ ແລ້ວກໍກົກກະຈຽວ. ວ່າຈະເອົາມາແຫ້ງໂລະໃສ່ອັນຕົ້ມໃສ່ນ້ຳກະໝົດເລີຍທຸກຄົນເອີຍ ຍັງເຫຼືອແຕ່ດອກ. ໝາກມັນກະໝາກແກ່ ຍັງດອກມັນ. ໂອ້ຍ ໜັກຫວັດ. ປົກກະຕິນີ້ເຜົາເນາະ ເຜົາຫວາຍແບບນີ້ນະ ຫອມຫ້ວຍໆເລີຍທຸກຄົນ ແຕ່ນີ້ໜັກຫວັດຕັນດັງ. ນີ້ເຜົາໃຫ້ມັນໄໝ້ໆແບບນີ້. ອົາມາຫາໄປລ້າງໃຫ້ແດ່ ຄ້າງໝໍ້ຕົ້ມເນາະຫາ. ມື້ນີ້ກິນອາຫານແບບບ້ານໆ ທຸກຄົນ ໂລະຜັກ ໂລະເນາະຫາ ເຜົາຫວາຍ ແລ້ວກະເຮັດແຈ່ວປາແດກກິນ ຫຼືວ່າປາຫຼ້າ. ໃນຫໍ່ຜັກບົ້ງ ເອົາຫໍ່ຜັກບົ້ງເອົາມາເດີ ແມ່ຈີ່ຫໍ່ຜັກບົ້ງນະ. ດຽວເຮົາກໍຊິເອົາສອງດອກໄປລ້າງ. ໄປໃສ່ເທື່ອ ເຫັນລະ ໄປໃສ່ເທື່ອນ້ອຍຫວາ ໄປໃສ່ເດ້ ໄປໃສ່ຫຼາຍບໍ່ເດ້. ສາດາມັນແຕ່ໄດ້ມາຖືກແລ້ວເດ້. ເທົ່ານັ້ນ ເທົ່າໃດແລ້ວກໍບໍ່ແມ່ນຈິງໃຈກໍບໍ່ໃຫ້ ບໍ່ໃຫ້ ກະພັດ ກະພັດ ມັນເລິກໄອ້ ມັນກໍໂຫເອງບາດນີ້ ເປັນຕາຊັງ ເປັນຕາຊັງແມ່ນີ້. ໂອ້ຍ ຕັດດັບ. ບາງຄົນເຂົາວ່າ ເຜົາແລ້ວແຫຼະ ເອົາໄປປົ່ນແຈ່ວທຸກຄົນເອີຍ. ແຕ່ວ່າຊາວໄທນີ້ຊິກິນກັບແຈ່ວເອົາ ກິນກັບແຈ່ວປາແດກເອົາ. ເຮັດປົ່ນແຈ່ວຫວາຍກໍແຊບ. ຫວາຍນີ້ເປັນຫວາຍທີ່ເຮົາປູກເອງ ມັນມີຂົມມາເລີຍ ຫອມໆ ມັນໆ ຫວານໆ ຂົມໆ ນິດໆ. ດົງນີ້ແຫຼະໃຫຍ່ໆ. ອາຫານເຮົາມື້ນີ້ ຈີ່ໝາກເຕວ ແລ້ວກະຈີ່ຫົວຜັກໂບ ເຜົາຫວາຍ ເອາະປາແດກ ຕົ້ມໜໍ່ຫ່າກັບດອກກະເຈວ. ສຸກເປັນທີ່ຮຽບຮ້ອຍ. ໂອ້ ກຳລັງເອາະປາແດກຢູ່ບັດນີ້. ເພື່ອຈະໄດ້ກິນເຂົ້າ ແມ່ນທຳງ່າຍທຸກຄົນເອີຍ. ຕາເວັນຕົກດິນແລ້ວ. ຳແຈ່ວຂາດບໍ່ໄດ້ກໍຄືໂຄສັກເສີນີ້ແຫຼະທຸກຄົນເອີຍ ຕຳແຈ່ວປາແດກນະ. ໂຄສັກເສີ ແລ້ວກໍບັກຕຽວ. ແລ້ວກໍໂຄຜັກບົ້ງທີ່ເຮົາຈີ່ໄວ້. ມືດຕື້ໆ ໂຕເລີຍຄ່ຳເລີຍ. ພະຍາມັກບໍ່ຈັກແລ້ວກໍຊິອອກ ແບ່ງໃຫ້ເຖົ້າແມ່ເຖົ້າພໍ່ ປູພະຍາ. ອາຫານນີ້ເພິ່ນມັກຂະໜາດໃດ ວາຍກໍໄປກັນຜູ້ດຽວ. ໄປ ຈະໄປບໍ່? ໄປ ໄປອັນນີ້ ໄປນຳກັນ ໄປ ໄປເອົາກ້າແລ້ວມາ ເອົາຢູ່ສາຍລາຢູ່ພຸ້ນ ຢູ່ສາຍລາຢູ່ຫຍ້າ. ມາເດີທຸກຄົນ ກິນເຂົ້ານຳກັນ ໄຂ່ ເດັກໆ ມາເດີ ມາເດີ ອາຫານເຮົາມື້ນີ້ ກິນເນາະ ເຂົ້າແມ່ ເຈົ້າເຂົ້າດົນແລ້ວບໍ່? ອັນນີ້ແຫຼະຂອງໂປດ ຜັກອັນນີ້ເອົາຂອງຕົນແມ່. ມື້ນີ້ອ້າຍໃຫຍ່ມາກິນເຂົ້ານຳມື້ນີ້ ເພິ່ນບໍ່ໄດ້ມາ ປົກກະຕິກໍເພິ່ນນອນຢູ່ເຮືອນຍ່າ. ງົງແມ່ ປີອັນນີ້ນະ ປີຂອງເຮົາ ໃຄເຂົາມີກິນ. ອັນນີ້ນະ ປ້າມາແລ້ວເຫຣອ? ມີເຫັນເລີຍ ມາແລ້ວ ມີເຫັນເລີຍ ມັນຈະມີໝາບໍ່?